ພອນສະຫວັນ ຫຼື ພອນສະແຫວງ ອັນໃດຈະດີກວ່າກັນ? ມື້ນີ້ຄູເຊັງຈະເລົ່າໃຫ້ຟັງ EP 07. ເມື່ອໃດທີ່ຄູເຊັງໄດ້ແບ່ງປັນທຸກໆທ່ານ, ຄົນເຮົາມີຢູ່ສອງປະເພດ, ນັ້ນກໍຄື born to be ເກີດມາແລ້ວເປັນສິ່ງນັ້ນເລີຍ, ມີພອນສະຫວັນສິ່ງນັ້ນເລີຍ, ຍ້ອນວ່າພໍ່ແມ່ໃຫ້ເຮົາມາ, ຈີນໃຫ້ເຮົາມາ, DNA ໃຫ້ເຮົາມາ. ອັນທີສອງນັ້ນຄື built to be ທ່ານເກີດມາເຖິງວ່າທ່ານບໍ່ມີພອນສະຫວັນນັ້ນ, ຂໍພຽງແຕ່ມີ growth mindset ຄວາມຄິດເຕີບໃຫຍ່, ພ້ອມທີ່ຈະຝຶກຝົນຫຼໍ່ຫຼອມຕົນເອງ, ກໍສາມາດກາຍເປັນສິ່ງນັ້ນໄດ້ຄືກັນ. ຄລິບທີ່ແລ້ວຄູເຊັງໄດ້ແບ່ງປັນກ່ຽວກັນກັບເຄື່ອງມືຄວາມສຳເລັດເກົ້າຢ່າງ, ບໍ່ວ່າຈະເປັນ IQ, EQ, ຄວາມສາມາດໃນການເປັນຜູ້ປະກອບການ, ຄວາມຄິດສ້າງສັນ, ຄວາມສາມາດໃນການເຂົ້າເຖິງການສຶກສາການຮຽນຮູ້, ລະບົບການປະເມີນຜົນຂອງສະໝອງ ໄວຫຼືຊ້າ, ຄວາມສາມາດໃນການຮຽນຮູ້ພາສາ, ຄວາມສາມາດໃນການຮຽນຮູ້ຄະນິດສາດ, ເທັກໂນໂລຊີ ແລະ ຄວາມສາມາດໃນການຈື່ຈຳນັ້ນເອງ. ມື້ນີ້ຄູເຊັງຂໍມາແບ່ງປັນເຈາະເລິກກ່ຽວກັບ EQ, EQ ຫຼືວ່າຄວາມສະຫຼາດທາງອາລົມ. ເຊິ່ງວ່າໃຜຢາກເປັນຜູ້ນຳ, ໃຜຢາກເປັນຜູ້ປະກອບການ, ໃຜຢາກເປັນນັກທຸລະກິດ ຈະຕ້ອງໄດ້ມີ EQ ສູງ. ເຊິ່ງວ່າຄູເຊັງກໍໂຊກດີຫຼາຍໆ ທີ່ວ່າໄປກວດ DNA ເຜົ່າພັນ ຫຼືວ່າພໍ່ແມ່ຂອງຄູເຊັງໃຫ້ມາ ຈະເປັນຄົນທີ່ມີ EQ ສູງ ຫຼືວ່າ EQ ຢູ່ໃນຂັ້ນພອນສະຫວັນນັ້ນເອງ, ຈຶ່ງບໍ່ຈຳເປັນຕ້ອງໄດ້ໄປພັດທະນາຕໍ່ຍອດໃຫ້ມັນຫຼາຍ. ເຊິ່ງວ່າຄວາມສາມາດຂອງ EQ ນີ້ຈະມີຢູ່ຫ້າຢ່າງຫຼັກໆ. ອັນທີໜຶ່ງກໍຄື self regulation ກໍຄືຄວາມສາມາດໃນການຄວບຄຸມຕົນເອງ, ຄວບຄຸມຕົນເອງ, ຊະລໍຄວາມຢາກຂອງຕົນເອງ ບໍ່ໃຫ້ໄປເຮັດນິໄສທີ່ບໍ່ດີ. ຍົກຕົວຢ່າງເຊັ່ນ ຄວບຄຸມຕົນເອງໃຫ້ເຂົ້ານອນໄວ, ຄວບຄຸມຕົນເອງໃຫ້ກິນອາຫານສຸຂະພາບ, ຄວບຄຸມຕົນເອງໃຫ້ອອກກຳລັງກາຍ ແລະ ຍັງມີຄວາມສາມາດຄວບຄຸມຕົນເອງບໍ່ໃຫ້ໄປນອນເດິກ, ຄວບຄຸມຕົນເອງບໍ່ໃຫ້ກິນອາຫານຂີ້ເຫຍື້ອ, ຄວບຄຸມຕົນເອງບໍ່ເຮັດສິ່ງທີ່ວ່າບໍ່ດີ, ຄວບຄຸມຕົນເອງບໍ່ໃຫ້ໄປມີຊູ້, ບໍ່ໃຫ້ໄປນອກໃຈຕ່າງໆ. ອັນນີ້ກໍຄືຄວາມສາມາດທາງ EQ. ອັນທີສອງກໍຄື self awareness ກໍຄືການຮູ້ຈັກຕົນເອງ. ຮູ້ຈັກຕົນເອງໝາຍຄວາມວ່າຮູ້ຈັກຈຸດແຂງຂອງຕົວເອງແມ່ນຫຍັງ, ຈຸດອ່ອນຂອງຕົວເອງແມ່ນຫຍັງ, ອີ່ຫຍັງຕົວເອງເຮັດແລ້ວໄດ້ດີ, ຈະຮູ້ຈັກ ແລະ ເຂົ້າໃຈຕົນເອງ. ແລະ ອັນທີສາມກໍຄື motivation ແຮງຈູງໃຈພາຍໃນ. ແຮງຈູງໃຈ ຫຼືວ່າຄວາມສຳເລັດຕ້ອງເກີດຈາກພາຍໃນຂອງເຮົາກ່ອນ. ຄູເຊັງທີ່ຜ່ານມາຕັ້ງແຕ່ຕອນຍັງນ້ອຍຈົນຮອດໃຫຍ່, ຄູເຊັງຈະສ້າງແຮງບັນດານໃຈ, ມີຄວາມກະຕືລືລົ້ນຢູ່ໃນຕົວຂອງຕົວເອງ, ບໍ່ອາໄສສະພາບແວດລ້ອມທາງນອກ. ນີ້ກໍເປັນຄວາມສາມາດທາງ EQ. ອັນທີສີ່ນັ້ນຄື empathy ຄວາມເຫັນອົກເຫັນໃຈຜູ້ອື່ນ, ເມດຕາຜູ້ອື່ນ, ຄິດເພື່ອຜູ້ອື່ນ, ແບ່ງປັນເພື່ອຜູ້ອື່ນ. ແລະ ອັນທີຫ້ານັ້ນກໍຄື social skill ຄວາມສາມາດໃນການເຂົ້າສັງຄົມ, ນັ້ນກໍຄືມີປະຕິສຳພັນທີ່ດີກັບຜູ້ອື່ນ, ສື່ສານໄດ້ດີ, ໂນ້ມນ້າວໄດ້ດີ, ມີອິດທິພົນເຊີງບວກ. ນັ້ນເປັນຄຸນລັກສະນະຂອງ EQ. ເຊິ່ງວ່າ EQ ນີ້ດີຕໍ່ຜູ້ປະກອບການ, ດີຕໍ່ນັກທຸລະກິດ ແລະ ດີຕໍ່ຜູ້ນຳ. ອັນທີໜຶ່ງກໍຄືເຮັດໃຫ້ເຮົາຕັດສິນໃຈໄດ້ວ່ອງໄວ, ຕັດສິນໃຈໄດ້ແມ່ນຢຳ ແລະ ຖືກຕ້ອງ ແລະ ດີເລີດ. ອັນທີສອງນັ້ນກໍຄືສ້າງທີມທີ່ແຂງແກ່ນໄດ້. ອັນທີສາມກໍຄືສື່ສານໄດ້ຢ່າງມີພະລັງ, ໂນ້ມນ້າວຜູ້ອື່ນໄດ້. ອັນທີສີ່ນັ້ນກໍຄືສາມາດທົນທຸກທໍລະມານຕໍ່ອຸປະສັກໄດ້, ໝາຍຄວາມວ່າຄວາມທຸກຄວາມທໍລະມານ ເຖິງຈະເຈັບປວດເຈັບແສບ ລົ້ມເຫຼວປານໃດກໍສາມາດທົນທານໄດ້. ແລະ ອັນທີຫ້າກໍຄືສາມາດບໍລິຫານຈັດການເນາະ ໂດຍຕໍ່ຄວາມລົ້ມເຫຼວນັ້ນໄດ້, ເຖິງວ່າຈະລົ້ມເຫຼວສ່ຳໃດກໍສາມາດລຸກຂຶ້ນມາໄດ້. ນີ້ກໍເປັນຄຸນລັກສະນະຂອງ EQ. ເຊິ່ງວ່າຖ້າທ່ານບໍ່ມີພອນສະຫວັນ, ທ່ານຈະຕ້ອງໄດ້ຝຶກຝົນສ້າງພອນສະແຫວງຂອງທ່ານໃຫ້ມີ EQ ສູງ ເພື່ອສ້າງຄວາມສຳເລັດໃຫ້ທ່ານໄດ້ແບບຢັ້ງຢືນ. ຂໍຂອບໃຈ.